ເປັນແນວໃດນ້ອງວາຍ ນອນເຮືອນໃໝ່ຄືນແລກ? ນ້ອງນິວກໍບໍ່ໄດ້ໄຫ້. ນ້ອງນິວບໍ່ໄດ້ໄຫ້ບໍ່? ໂດຍ. ນອນຫຼັບຢູ່ບໍ່ລະ? ຫຼັບແຕ່ບໍ່ປານໃດ. ຍັງຫຼັບແຕ່ບໍ່ປານໃດ. ໂດຍ. ຍັງຢ້ານລະແວງຢູ່ບໍ່? ໂດຍ ເພາະວ່າປະຕູມັນລັອກບໍ່ໄດ້. ຮະ? ປະຕູໂຕເຂົາເຈົ້າລັອກ ມັນລັອກບໍ່ໄດ້. ໂຕໃດລັອກບໍ່ໄດ້? ໂຕກະສົບເຂົານະ. ປະຕູໂຕໃດລັອກບໍ່ໄດ້? ໂຕຄັນໄດບໍ່ ຄືໃນຫ້ອງ? ໃນຫ້ອງກໍລັອກບໍ່ໄດ້. ໃນຫ້ອງກໍບໍ່ໄດ້. ໂດຍ. ເພາະຄັນໄດກໍບໍ່ໄດ້. ໂດຍ. ຫັ້ນແຫຼະ ເພິ່ນສັງເກດເບິ່ງ ເພິ່ນວ່ານ້ອງມາຍອຸ້ມ ປ່ອຍບໍ່ໄດ້ບໍ່ລູກນີ້? ຖ້າຍາມເຮົາອຸ້ມແລ້ວປ່ອຍແລ້ວມັນໄຫ້ຈຶ່ງອຸ້ມ, ຄັນມັນບໍ່ໄຫ້ແລ້ວປ່ອຍ. ເພິ່ນວ່າພະຍາຍາມໃຫ້ລູກແບບວ່າບໍ່ອຸ້ມຫຼາຍຫັ້ນນະ ເພາະວ່າຢ້ານມັນດຶ້ ມັນເຄີຍແລ້ວ ເຮົາຊິເຮັດວຽກເຮັດງານ ເຮັດວຽກເຮືອນບໍ່ໄດ້ຫັ້ນນະ. ໂດຍ. ພະຍາຍາມປ່ອຍໃຫ້ເພິ່ນຢູ່ຜູ້ດຽວນຳ ເພິ່ນວ່າ. ເຮົາກໍແວະເບິ່ງຫ່າງໆຫັ້ນນະ ບໍ່ໄດ້ແມ່ນວ່າປະເພິ່ນຢູ່ຜູ້ດຽວດອກ ແບບວ່າບໍ່ໃຫ້ເພິ່ນ ບໍ່ໃຫ້ເຈົ້າອຸ້ມຫຼາຍ ເວົ້າງ່າຍໆເນາະ. ໂດຍ. ບໍ່ໃຫ້ເຈົ້າອຸ້ມຫຼາຍ ພະຍາຍາມໃຫ້ເພິ່ນແບບວ່າ ໂຕນີ້ນີ້ລັອກໄດ້ຢູ່ ແຕ່ວ່າໂຕນີ້ມັນລັອກບໍ່ໄດ້. ໂຕນີ້ແດດ ເບິ່ງ ລອງເອົາໃສ່ ເອົາເຂົ້າດູ. ໂຕນີ້ມັນໃສ່ນີ້ບໍ່ໄດ້. ບໍ່ ມັນເຂົ້າເກີນ. ຈະເບິ່ງຈັບດູ. ລັອກໂຕນີ້ແຫຼະ ລັອກໄດ້ເນາະ ຄັນລັອກໂຕນີ້ເນາະ. ໂດຍ. ລັອກແຕ່ອັນລູກບິດນີ້ລັອກໄດ້ຢູ່ ພີ່ນ້ອງເອີຍ ແຕ່ວ່າບໍ່ໝັ້ນໃຈ. ໂດຍ ເພາະວ່າທາງນອກເຮົາເອົາມີດປ່ອນເຂົ້ານີ້ກະອອກແລ້ວ. ເອົາມີດສົບເຂົ້ານີ້ເນາະ. ໂດຍ. ມີດນີ້ ພີ່ນ້ອງເອີຍ. ແລ້ວໂຕນີ້ມັນລັອກບໍ່ໄດ້ບໍ່? ໂດຍ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ ພີ່ນ້ອງເນາະ. ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດ ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວ ພີ່ນ້ອງເນາະ. ມາພົບມາພໍ້ກັນຕອນນີ້ ພີ່ນ້ອງເນາະ. ມື້ນີ້ນ້ອງພັດໄຊກະເປີດຄລິບຂຶ້ນມາ ກະຢູ່ທາງເຮືອນຂອງນ້ອງມາຍ ພີ່ນ້ອງເນາະ. ມື້ນີ້ກະມາສວຍແດ່ ພີ່ນ້ອງເອີຍ. ທີແລກວ່າຊິບໍ່ໄດ້ມາ ພີ່ນ້ອງເນາະ ສອງຈິດສອງໃຈ ເພາະວ່າມື້ເຊົ້ານີ້ເນາະ ທາງແມ່ນ້ອງພັດໄຊເພິ່ນບໍ່ມີລົດເນາະ ເພິ່ນເອົາລົດທີ່ນ້ອງພັດໄຊຂີ່ມາຖ່າຍຄລິບແຕ່ລະມື້ນີ້ແຫຼະ ພີ່ນ້ອງເນາະ ເພິ່ນຂີ່ໄປຮ້ານ ພີ່ນ້ອງເອີຍ. ເພາະວ່າລົດອີກຄັນໜຶ່ງຕີນຮົ່ວ ມື້ຄືນນີ້ ຕີນຮົ່ວ ແລ້ວເພິ່ນຈອດປະໄວ້ຮ້ານ ພີ່ນ້ອງເອີຍ ຈອດປະໄວ້ຮ້ານ ແລ້ວເພິ່ນມານຳເອື້ອຍ ມານຳເອື້ອຍເພິ່ນ ພີ່ນ້ອງເນາະ ມື້ຄືນນີ້. ຕື່ນເຊົ້າມາເພິ່ນໄປຕອນເຊົ້າ ເພິ່ນເລີຍຂີ່ລົດນ້ອງພັດໄຊໄປແຕ່ເຊົ້າ ພີ່ນ້ອງເນາະ. ແຕ່ບາດນີ້ນ້ອງພັດໄຊກະຖ້າພໍ່ເພິ່ນມາແຕ່ຕະຫຼາດ ພີ່ນ້ອງເອີຍເນາະ. ເພາະວ່າພໍ່ນ້ອງພັດໄຊເພິ່ນໄປຊື້ຂອງກິນ ຊື້ເຄື່ອງມາຂາຍຫັ້ນແຫຼະ ພີ່ນ້ອງເນາະ. ພໍດີເພິ່ນມາແຕ່ຕະຫຼາດກະສວຍແດ່ມື້ນີ້ ພີ່ນ້ອງເອີຍ. ເພິ່ນມາກະຈົນ 10 ໂມງ 10 ໂມງປາຍແຫຼະ ພີ່ນ້ອງເນາະ. ນ້ອງພັດໄຊກະ ໂອ້ຍ ວ່າຂຶ້ນໄປຢູ່ບໍ່ວ່າເນາະ ເພື່ອນັ້ນນີ້ກະ ຊົວແລ້ວ ຢ້ານທ່ຽງແລ້ວແຫຼະ ຂຶ້ນໄປຮອດເພື່ອວ່າມື້ນີ້ເນາະ. ແມ່ນອີ່ຫຼີ ພີ່ນ້ອງເນາະ ມາພໍດີທ່ຽງ ພີ່ນ້ອງເອີຍ. ເພາະວ່າໄປພໍດີພໍ່ເພິ່ນມາຮັບກະໄປກິນເຂົ້າຢູ່ຮ້ານອີກ ພີ່ນ້ອງເນາະ. ໄປກິນເຂົ້າຢູ່ຮ້ານກະປະມານ 20-30 ນາທີ ພີ່ນ້ອງເນາະ ກິນເຂົ້າກິນນ້ຳແລ້ວ. ບັດນີ້ກຳລັງຊິອອກມາ ພີ່ນ້ອງເນາະ ກຳລັງຊິອອກມາ ໂພດ ອ້າຍເຂີຍເນາະ ອ້າຍເຂີຍເພິ່ນໃຫ້ພາໄປເອົາເຄື່ອງ ໄປເອົາຄອມ ພີ່ນ້ອງເນາະ. ເພິ່ນຍ້າຍຮ້ານໃໝ່ ພີ່ນ້ອງເນາະ ເພິ່ນຍ້າຍຮ້ານໃໝ່ແລ້ວ ບັດນີ້ເພິ່ນຫາໃຫ້ນ້ອງພັດໄຊໄປເອົາຄອມນຳເພິ່ນ ພີ່ນ້ອງເນາະ. ກໍເລີຍວ່າ ອັນນັ້ນກໍພໍດີສວຍຂຶ້ນມາຕື່ມ ພີ່ນ້ອງເນາະ. ອອກມາແຕ່ພຸ້ນກໍພໍດີສວຍນີ້ແຫຼະ ພີ່ນ້ອງ 11 ໂມງປາຍ ພີ່ນ້ອງເອີຍ. ກໍມາຮອດພີ້ກໍຈັກຊິໄດ້ ພີ່ນ້ອງເນາະ ກໍໄປເບິ່ງໄປຊົມນຳກັນ ແນວໃດກັນເນາະ ພີ່ນ້ອງເນາະ. ເພາະວ່າບາງທີນ້ອງພັດໄຊກໍຊິໄດ້ອອກເມືອໄວແດ່ມື້ນີ້ກໍເນາະ ເພາະວ່າມີວຽກແດ່ ພີ່ນ້ອງ ມື້ນີ້ກໍເນາະ. ມາອັບເດດໃຫ້ພີ່ນ້ອງເບິ່ງ ຄລິບສອງຄລິບກໍຊິອອກເມືອບາງທີພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ນ້ອງພັດໄຊແດ່ເດີພີ່ນ້ອງເດີເນາະ. ຢ່າລືມເບິ່ງໂຄສະນາໃຫ້ນ້ອງພັດໄຊນຳແດ່ພີ່ນ້ອງເນາະ. ເອົາ ມາເຂົ້າທາງເລື່ອງຂອງນ້ອງມາຍບັດນີ້ພີ່ນ້ອງເນາະ. ຫຼັງຈາກທີ່ວ່າເພິ່ນຂຶ້ນເຮືອນໃໝ່ໄປມື້ວານນີ້ກະເປັນໃດ ມື້ຄືນນີ້ເພິ່ນນອນກັບໃຜພີ່ນ້ອງເນາະ? ຝັນຫຍັງຢູ່ບໍ່ພີ່ນ້ອງເອີຍ? ດຽວເຂົ້າໄປໂອ້ໄປລົມນຳເພິ່ນເນາະພີ່ນ້ອງເນາະ. ກັບ FC ຫຼັງຈາກທີ່ວ່ານ້ອງພັດໄຊລົງຄລິບໄປມື້ວານນີ້ແຫຼະພີ່ນ້ອງເນາະ ສາເຫດທີ່ພໍ່ນ້ອງເພິ່ນບໍ່ມາຮ່ວມງານນຳພີ່ນ້ອງເນາະ ກະຄຳຊິເວົ້າພີ່ນ້ອງເນາະ ກະຂຶ້ນເຮືອນລູກຕົວເອງກະຍັງບໍ່ມາຫັ້ນນະພີ່ນ້ອງເນາະ. ນ້ອງຊາຍກັບພໍ່ນ້ອງຊາຍພີ່ນ້ອງເອີຍ. ຄືນ້ອງມາຍນີ້ ດຽວນີ້ນີ້ສ່ຳວ່າເຫຼືອແຕ່ນ້ອງນ້ຳພີ່ນ້ອງເນາະ. ເຫຼືອແຕ່ນ້ອງນ້ຳທີ່ວ່າພໍ ຊິວ່າພໍເພິ່ງພາອາໄສໄດ້ພີ່ນ້ອງເນາະ. ຄັນວ່ານ້ອງນ້ຳເພິ່ນບໍ່ຕິດໝູ່ບໍ່ຕິດຫຍັງອີກໄດ໋ພີ່ນ້ອງເນາະ ກໍຕ້ອງເບິ່ງໄປນຳກັນອີກພີ່ນ້ອງເອີຍເນາະ. ເພາະວ່າທາງນ້ອງນ້ຳນີ້ກະ ຕອນນີ້ກະ ຟັງນ້ອງມາຍເວົ້ານີ້ ນີ້ກະຄືຊິເປັນຄູ່ເປັນຄົນຢູ່ພີ່ນ້ອງເນາະ ຄືຊິບໍ່ຕິດໝູ່ຕິດຫຍັງປານໃດດອກພີ່ນ້ອງເອີຍ. ຄະແນນວ່ານ້ອງນ້ຳກະຕິດໝູ່ ເສເພນັ້ນນີ້ກະ ນ້ອງມາຍກະຊິໄດ້ສ່ຳວ່າໂຕຜູ້ດຽວແລ້ວແຫຼະບາດນີ້ພີ່ນ້ອງເນາະ. ຄືຕອນນີ້ກະຍັງມີນ້ອງນ້ຳຢູ່ພີ່ນ້ອງເອີຍເນາະ ມີນ້ອງນ້ຳແບບວ່າຄອຍຊ່ອຍນັ້ນນີ້ພີ່ນ້ອງເນາະ. ແມ່ນວ່ານ້ອງນ້ຳກະ ພໍນ້ອງນ້ຳກະມີແຕ່ນ້ອງມາຍແລ້ວບາດນີ້ເນາະ ຮັບພາລະທຸກຢ່າງພີ່ນ້ອງເອີຍ. ເພາະວ່າການທີ່ເຮົາມາແຍກຢູ່ຄົນດຽວນີ້ມັນກະບໍ່ໄດ້ງ່າຍພີ່ນ້ອງເນາະ. ບໍ່ຈັກຄ່ານ້ຳຄ່າໄຟຄ່ານັ້ນຄ່ານີ້ ມາຢູ່ຜູ້ດຽວບາດນີ້ນ້ອງມາຍເພິ່ນແຮ່ງບໍ່ໄດ້ຫາເງິນຫາຄຳພີ່ນ້ອງເນາະ. ມີແຕ່ຄື FC ເພິ່ນເວົ້າກະແມ່ນຢູ່ພີ່ນ້ອງເນາະ. ມີແຕ່ຢູ່ເອົາລູກ ເອົາລູກເອົາເຕົ້າພີ່ນ້ອງເນາະ. ເອົາ ພີ່ນ້ອງ ດຽວວັນນີ້ນ້ອງພັດໄຊຊິພາພີ່ນ້ອງໄປຫາທາງນ້ອງມາຍເພິ່ນນຳກັນພີ່ນ້ອງເນາະ. ແນວໃດນີ້ກະຝາກໄວ້ພີ່ນ້ອງເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ແລ້ວນ້ອງພັດໄຊກໍບໍ່ປະບໍ່ຖິ້ມເພິ່ນດອກພີ່ນ້ອງເອີຍ ກະມາເບິ່ງມາຢ້ຽມຢາມເພິ່ນເລື້ອຍໆແຫຼະພີ່ນ້ອງເນາະ. ໄປພີ່ນ້ອງເອີຍ ບາດນີ້ແນວເວົ້າຫຼາຍພໍສົມຄວນເນາະ. ມາເບິ່ງ ເຈົ້າ ພີ່ນ້ອງເນາະ ຮ້ອນໆ ພີ່ນ້ອງເອີຍ. ພີ່ນ້ອງເນາະ ແດດຮ້ອນແຮງອີ່ຫຼີແມ່ນພີ່ນ້ອງເອີຍ. FC ຫຼາຍຄົນກໍວ່າ ຍໍປູນອອກມາໃຫ້ເພິ່ນແດ່ເດີ ວ່າວານນີ້ເນາະ. ນ້ອງພັດໄຊມື້ວານນີ້ກໍລົງຄລິບ ກໍວ່າຈັ່ງນັ້ນ ລືມເລີຍພີ່ນ້ອງເນາະ. ນີ້ເພິ່ນໃສ່ແລ້ວທາງຢູ່ນີ້ ແຕ່ວ່າຍັງບໍ່ມີອັນແນວຖູຫ້ອງນ້ຳພີ່ນ້ອງເນາະ ແນວຖູແນວລ້າງລົງນະພີ່ນ້ອງ. ເພິ່ນເອີ້ນຫຍັງ ພໍຢູ່ບໍ່ພີ່ນ້ອງ ແປງເນາະ ແປງກວາດ ແປງລ້າງຫ້ອງນ້ຳ. ນີ້ເຕົາພີ່ຊ່າງເພິ່ນກໍ ທາງບ່າວວຽງເພິ່ນຊື້ມາໃຫ້ວານນີ້ແຫຼະ ເບິ່ງຊົງເນາະ. ພີ່ນ້ອງເອີຍ ໂດຍ ສະບາຍດີ ນິວກັນ ພີ່ນ້ອງເນາະ ຍັງໄດ້ ໂອ້ ອົມກັນກ່ອນພີ່ນ້ອງເນາະ ຈັ່ງເດັກຈັກໜ່ອຍ ຕັ້ງກ້ອງກັນເດີພີ່ນ້ອງ. ເປັນແນວໃດນ້ອງມາຍ ນອນເຮືອນໃໝ່ຄືນແລກ? ນ້ອງນິວກໍບໍ່ໄດ້ໄຫ້ ນ້ອງນິວບໍ່ໄດ້ໄຫ້ບໍ່? ໂດຍ. ນອນຫຼັບຢູ່ບໍ່ລະ? ຫຼັບແຕ່ບໍ່ປານໃດ. ຍັງຫຼັບແຕ່ບໍ່ປານໃດ. ໂດຍ. ຍັງຢ້ານລະແວງຢູ່ບໍ່? ໂດຍ ເພາະວ່າປະຕູມັນລັອກບໍ່ໄດ້. ຮະ? ປະຕູໂຕເຂົາເຈົ້າລັອກ ມັນລັອກບໍ່ໄດ້. ໂຕໃດລັອກບໍ່ໄດ້? ໂຕກະສົບເຂົານະ. ປະຕູໂຕໃດລັອກບໍ່ໄດ້? ໂຕຄັນໄດບໍ່ ຄືໃນຫ້ອງ? ໃນຫ້ອງກໍລັອກບໍ່ໄດ້. ໃນຫ້ອງກໍບໍ່ໄດ້. ໂດຍ. ເພາະຄັນໄດກໍບໍ່ໄດ້. ໂດຍ. ໂອ້ ດຽວຈັກໜ່ອຍຈັ່ງຂຶ້ນໄປເບິ່ງພີ່ນ້ອງເນາະ ວ່າມັນເປັນແບບໃດ. ປະຕູຈັ່ງກໍລັອກບໍ່ໄດ້ເລີຍ ຢ້ານ. ໂດຍ. ເພາະວ່າຄືເຮືອນໂຕນັ້ນ ມັນກໍມີຫ້ອງມີຫຍັງຂ້າງໃນບໍ່ຊະ ໂຕຢູ່? ມີ. ໜ້າຕ່າງປະຕູລັອກຂ້າງໃນ. ໂດຍ. ຄະແນນວ່າບໍ່ມີໜ້າຕ່າງປະຕູລັອກ ກະຢູ່ພຸ້ນກະຍັງວ່າບໍ່ຢ້ານປານໃດ ເຮົາຢູ່ແຕ່ນ້ອຍເນາະ. ໂດຍ. ເພາະວ່າອັນ ກະຍັງມີພໍ່ມີນ້ອງຫັ້ນນະ ພີ່ນ້ອງຢູ່ພຸ້ນກະເຖິງ ນ້ອງເຫັນມານອນ ມື້ຄືນນີ້. ຄືນນີ້ນອນກັບນ້ອງຮີນບໍ່? ໂດຍ ພໍ່ມາສົ່ງ. ພໍ່ມາສົ່ງແລ້ວເພິ່ນບໍ່ໄດ້ວ່າແນວໃດບໍ່? ບໍ່ໄດ້ວ່າແນວໃດ. ມາສົ່ງແລ້ວເພິ່ນກໍເມືອ. ໂດຍ ບໍ່ໄດ້ຂຶ້ນເຮືອນຊ້ຳ. ບໍ່ໄດ້ຂຶ້ນຮອດເຮືອນ. ໂດຍ. ນອນກໍແບບລະຫວາດລະແວງຫັ້ນແຫຼະເນາະ ຂອງຜູ້ຍິງຢູ່ເຮືອນຜູ້ດຽວ ພີ່ນ້ອງເອີຍ ກະກັບອີກຢ່າງກະນອນຄືນແລກແດ່ ປະຕູເພິ່ນລັອກບໍ່ໄດ້ຊ້ຳເນາະ ຄືນແລກກະ. ໂດຍ. ບອກເພິ່ນໄປບໍ່ ສະທາງພໍ່ແກ້ວບໍ່? ຍັງບໍ່ໄດ້ບອກ. ຍັງບໍ່ໄດ້ບອກເພິ່ນຊ້ຳ. ໂດຍ. ດຽວອັນນ້ອງບັວໄຊຂຶ້ນ ພາພີ່ນ້ອງຂຶ້ນໄປເບິ່ງກ່ອນ ບໍ່ແລ້ວ ຄັນວ່າລັອກບໍ່ໄດ້ກະບອກທາງພໍ່ແກ້ວ ເພື່ອບອກທາງນ້ອງໆເພິ່ນມາແກ້ໃຫ້ ພີ່ນ້ອງເນາະ. ເປັນແບບໃດ? ບໍ່ໄດ້ຝັນຫຍັງບໍ່ຄືນນີ້? ບໍ່ໄດ້ຝັນ. ຢ້ານວ່າຝັນຫຍັງ. ໃຜຍໍໃຫ້ປູນນະ? ຍໍກັບນ້ອງວີ. ຍໍກັບນ້ອງວີ. ໂດຍ. ໂອ້ ຫານ້ອງວີມາຍໍອອກຊ່ອຍ. ໂດຍ. ເພິ່ນນັ່ງຫຼິ້ນຢູ່ນີ້ແຫຼະ ຍໍ ພາກັນຍໍອອກ. ວ່າວານນີ້ນ້ອງບັວໄຊກໍອອກເມືອໄວແດ່ພີ່ນ້ອງ ວານນີ້ເນາະ ພໍດີລົງຄລິບໄປພີ່ນ້ອງເນາະ FC ຫຼາຍຄົນກໍວ່າຍໍປູນອອກໃຫ້ນ້ອງມາຍແດ່ວ່າ ເພິ່ນກໍໃຊ້ຫ້ອງນ້ຳບໍ່ໄດ້ແຫຼະພຸ້ນນະເນາະ. ເຮົາບໍ່ຫາເຂົານ້ອງຈ້ອຍເຮີ້ຍ ເພິ່ນບໍ່ຢູ່ບໍ່ວານ? ເຈົ້າຄາວຽກແຫຼະ ບໍ່ກ້າຫາ ແຫຼະ ພາກັນຍໍກິ້ງອອກເອງ. ໂອ້ ດອກ ພາກັນກິນເຂົ້າກັບຫຍັງເຊົ້ານີ້? ກິນກັບປີ້ງຊີ້ນ. ໜຶ້ງເຂົ້າກິນເອງລະຫວາ? ໂດຍ. ໂອ້ ລະມັດລະວັງດັງຟືນດັງໄຟກ່ອນເນາະ ຈ້ອຍຢ້ານມັນລຸກມັນຫຍັງ ເອົາບໍ່ທັນ. ນີ້ ນິວກໍບໍ່ໄດ້ໄຫ້ບໍ່ໄດ້ຫຍັງ ນອນກັນເນາະ. ໂດຍ. ມີ FC ເພິ່ນຫຼາຍຄົນ ເພິ່ນກໍວ່າຢາກໃຫ້ວ່າລົງຄລິບໄປວານນີ້ພີ່ນ້ອງເນາະ ກັບທີ່ຜ່ານມາຫັ້ນແຫຼະ ເພິ່ນສັງເກດເບິ່ງ ເພິ່ນວ່ານ້ອງມາຍ ອຸ້ມ ປ່ອຍບໍ່ໄດ້ບໍ່ລູກນີ້? ຖ້າຍາມເຮົາອຸ້ມແລ້ວປ່ອຍແລ້ວມັນໄຫ້ຈັ່ງອຸ້ມ ຄັນມັນບໍ່ໄຫ້ແລ້ວປ່ອຍ. ເພິ່ນວ່າພະຍາຍາມໃຫ້ລູກແບບວ່າບໍ່ອຸ້ມຫຼາຍຫັ້ນນະ ເພາະວ່າຢ້ານມັນດຶ້ມັນເຄີຍ ແລ້ວເຮົາຊິເຮັດວຽກເຮັດງານ ເຮັດວຽກເຮືອນບໍ່ໄດ້ຫັ້ນນະ. ໂດຍ. ພະຍາຍາມປ່ອຍໃຫ້ເພິ່ນຢູ່ຜູ້ດຽວນຳ ເພິ່ນວ່າ ເຮົາກໍແວະເບິ່ງຫ່າງໆຫັ້ນນະ ບໍ່ໄດ້ແມ່ນວ່າ ອັນ ປະເພິ່ນຢູ່ຜູ້ດຽວດອກ ແບບວ່າບໍ່ໃຫ້ເພິ່ນ ບໍ່ໃຫ້ເຈົ້າອຸ້ມຫຼາຍ ເວົ້າງ່າຍໆເນາະ. ໂດຍ. ບໍ່ໃຫ້ເຈົ້າອຸ້ມຫຼາຍ ພະຍາຍາມໃຫ້ເພິ່ນແບບວ່າ ຫຼິ້ນຜູ້ດຽວ ນັ້ນນີ້ ວ່າເພິ່ນຄະແນນອຸ້ມຫຼາຍກໍເຈົ້າຊິເຮັດວຽກເຮັດຫຍັງບໍ່ໄດ້ຫັ້ນແຫຼະ ມີແຕ່ໄດ້ແຕ່ອຸ້ມລູກ ຄື FC ເພິ່ນເວົ້າຫັ້ນແຫຼະ ລູກກໍຊິຕິດແອວຕໍ່ຢອດຕໍ່ຢອດຫັ້ນແຫຼະ ເຮັດວຽກເຮືອນເຮັດວຽກຫຍັງກໍບໍ່ໄດ້ເຮັດ. ນ້ຳ ຫ້ອງນ້ຳໃຊ້ແລ້ວບໍ່ ຫ້ອງນ້ຳ? ໃຊ້ແລ້ວ. ມັນລ້າງບໍ່ລົງບໍ່ ຂີ້ດິນອີ່ສັງມັນນະ? ມັນບໍ່ລົງ. ໂອ້ ຢ້ານວ່າ ເພາະວ່າຫ້ອງນ້ຳມັນບໍ່ພຽງ ນ້ຳກໍຍັງອັ່ງ. ນ້ຳອັ່ງບໍ່? ໂດຍ. ໂອ້ ກວດອອກຫຼາຍເທື່ອແລ້ວ. ໂອ້ ນ້ຳບໍ່ໄຫຼ. ໂດຍ. ກໍນ້ຳມັນບໍ່ໄຫຼ ມັນຢາກອັ່ງທາງກາງບໍ່? ໂດຍ. ໂອ້ ມື້ແລງຈຶ່ງລ້າງອີກ ວານນີ້ແຫຼະລ້າງແລ້ວ ມື້ເຊົ້ານີ້ກໍລ້າງ. ວ່າມັນບໍ່ໄດ້ປູກະເບື້ອງກະໂລແລ້ວ ມັນລ້າງກໍຊິລ້າງຍາກແດ່ພີ່ນ້ອງເນາະ. ຄັນວ່າເຮົາປູກະໂລມັນກະລ້າງກະຊິລ້າງງ່າຍ ນ້ຳບໍ່ຢາກໄຫຼຕິ? ໂດຍ. ຕ້ອງໄດ້ສາກອອກນຳບໍ່? ໂດຍ. ສ່ໂຕ ປະ ພາຂຶ້ນໄປເບິ່ງອັນປະຕູດູ ໂຕໃດມັນລັອກບໍ່ໄດ້. ພີ່ນ້ອງເນາະ ນ້ອງລິດ ມາກວຍນ້ອງແດ່ເດີ ນ້ອງນອນແຫຼະ. ລົງມາເບິ່ງນ້ອງໄວ້ ລົງມາກວຍນ້ອງແດ່ໄວ້. ຊ່ອຍເອື້ອຍແຫຼະ ຢູ່ນຳເອື້ອຍກະຊ່ອຍເບິ່ງລູກ ລູກຊ່ອຍເອື້ອຍ. ເບິ່ງ ໂຕນີ້ລັອກໄດ້ຢູ່ໂຕນີ້ ແຕ່ວ່າເຮົາບໍ່ໝັ້ນໃຈເດ້. ໂຕນີ້ນີ້ລັອກໄດ້ຢູ່ ແຕ່ວ່າໂຕນີ້ມັນລັອກບໍ່ໄດ້. ໂຕນີ້ແຫຼະ ເບິ່ງ ລອງເອົາໃສ່ ເອົາເຂົ້າດູ. ໂຕນີ້ມັນໃສ່ນີ້ບໍ່ໄດ້. ບໍ່ ມັນເຂົ້າເກີນ. ຈະເບິ່ງຈັບດູ. ລັອກໂຕນີ້ແຫຼະລັອກໄດ້ເນາະ ຄັນລັອກໂຕນີ້ເນາະ. ໂດຍ ລັອກແຕ່ລູກບິດນີ້ລັອກໄດ້ຢູ່ພີ່ນ້ອງເອີຍ ແຕ່ວ່າບໍ່ໝັ້ນໃຈ. ໂດຍ ເພາະວ່າທາງນອກເຮົາເອົາມີດປ້ອນເຂົານີ້ກະອອກແລ້ວ. ເອົາມີດສົບເຂົ້ານີ້ເນາະ. ໂດຍ ບິດນີ້ພີ່ນ້ອງເອີຍ. ແລ້ວໂຕນີ້ມັນລັອກບໍ່ໄດ້ບໍ່? ໂດຍ. ຄາມັນຕ່ຳໂພດ ຕ້ອງໃຫ້ເພິ່ນມາຍ້າຍອັນນີ້ໃຫ້ເນາະ. ດຽວໃຫ້ນ້ອງເຂີຍທອງເພິ່ນມາຍ້າຍອັນໂຕນີ້ໃຫ້ ຫຍັບລົງມາອີກໜ້ອຍໜຶ່ງພີ່ນ້ອງເອີຍ. ເລື່ອງພວກແກ້ວມີສະຫວັນບໍ່? ໂຕນີ້ ຫ້ອງນີ້ເນາະ ລັອກບໍ່ໄດ້ເນາະ. ແລ້ວຫ້ອງໃດອີກບາດນີ້? ນີ້ພີ່ນ້ອງເອີຍ ເບິ່ງເດີ ໂຕນີ້ມັນຕ່ຳກວ່າໜ້ອຍໜຶ່ງພີ່ນ້ອງເອີຍ ມັນລັອກ ມັນຄາ. ໂຕໃດອີກບາດນີ້? ຫ້ອງໃດນ້ອງໃໝ່? ໂຕນີ້ກໍລັອກບໍ່ໄດ້ບໍ່? ໂດຍ. ໂຕນີ້ກໍລັອກໄດ້ແຕ່ອັນລູກບິດຄືກັນ. ໂດຍ. ລູກບິດນີ້ໄດ້ເນາະ. ນີ້ ໂອ້ ໂຕນີ້ກໍຕ່ຳໂພດພີ່ນ້ອງເອີຍ. ຢ້ານປະຕູມັນເຕື່ອຍລົງນານີ້ ຢ້ານປະຕູເຕື່ອຍລົງພີ່ນ້ອງເນາະ. ເອົານ້ອງຖ້ວຍທອງເພິ່ນມາໃສ່ຕອນ ມື້ນະນ້ອງບັດໄຊຂຶ້ນມາຖ່າຍຢູ່ພີ່ນ້ອງເອີຍ ມັນລັອກໄດ້ມື້ນະເນາະ ຢ້ານມັນເຕື່ອຍລົງ. ດຽວໃຫ້ນ້ອງຖ້ວຍທອງເພິ່ນມາແປງໃຫ້. ຫ້ອງນີ້ເດ້ ໃຊ້ໄດ້ຢູ່ບໍ່ຫ້ອງນີ້? ຍັງບໍ່ໄດ້ເບິ່ງ. ແຕ່ວ່າບໍ່ໄດ້ເບິດທຸກອັນເລີຍບໍ່ຈັກ. ນີ້ ຫ້ອງນີ້ລະໄດ້ ຫ້ອງນີ້ເນາະ. ນີ້ ໄດ້ຢູ່ໂຕນີ້ພີ່ນ້ອງ. ບໍ່ໄດ້ສອງອັນພີ່ນ້ອງເນາະ. ບໍ່ໄດ້ແຕ່ປະຕູທາງຂຶ້ນຫົວຄັນໄດກັບຫ້ອງນອນໂຕນັ້ນເນາະ. ໂດຍ. ບໍ່ຍາກດອກ ສ່ຳນີ້ຊື່ ໃຫ້ເພິ່ນມາແປງໃຫ້ຄາວດຽວ. ຫ້ອງຢ້ຽມຊ່ວງນີ້ລັອກໄດ້ເບິດທຸກອັນບໍ່? ໂຕນີ້ກໍບໍ່ໄດ້ຊ້ຳບໍ່ ໂຕນີ້ກໍ? ໂຕນັ້ນບໍ່ໄດ້ ບໍ່ໄດ້ອອກເລີຍແຫຼະ. ໂຕນີ້ກໍບໍ່ໄດ້ຊ້ຳ. ຮະ? ບ້ານອາເສຍອອກນີ້. ໂອ້ ໂຕນີ້ໄດ້ຢູ່ບໍ່ ໂຕນີ້ຊະ? ໂຕນັ້ນມັນກະລົມແຮງໆ ແລ້ວມັນເປີດເອງ. ໂຕນີ້ຮະ? ໂດຍ. ກອນບໍ່ເຖິງໂຕນີ້ພີ່ນ້ອງເນາະ ກອນສັ້ນໂພດໂຕນີ້ພີ່ນ້ອງເອີຍ. ກອນໂຕນີ້ບໍ່ເຖິງ. ນີ້ ໂອ້ ເພາະວ່າໂຕນີ້ ໂຕທາງລຸ່ມນີ້ກະ ມັນບໍ່ເຊິງຮອດຮູພີ່ນ້ອງເນາະ ມັນອັດເຂົ້າຫາບໍ່ໄດ້. ທາງໃນນີ້ ໂຕນີ້ນີ້ຄຸງແລ້ວ ບັດໂຕທາງລຸ່ມເພິ່ນຍັງບໍ່ຄຸງນີ້ພີ່ນ້ອງ. ເດີ ປະຕູນີ້ກໍຫຼາຍບານຢູ່ເດ້ນີ້ພີ່ນ້ອງເນາະ. ບໍ່ໄດ້ໂຕນີ້ເນາະ. ໂຕອື່ນໄດ້ເບິດບໍ່? ເບິ່ງ ໂຕນັ້ນກໍເວລາລົມແຮງມັນກໍອອກເອງ. ໂຕນີ້ກໍບໍ່ໄດ້ບໍ່? ເບິ່ງອອກດູເສື້ອນ້ອງໃໝ່. ນີ້ພີ່ນ້ອງ ໂອ້ຍ ກອນມັນສັ້ນໂພດພີ່ນ້ອງເອີຍ. ນີ້ນີ້ ຕ້ອງໄດ້ປ່ຽນກອນໃໝ່ ເບິ່ງຊົງນີ້ເນາະ. ກອນມັນບໍ່ເຖິງຮອດອັນນັ້ນມັນພີ່ນ້ອງເອີຍ ກອນມັນສັ້ນ. ໂຕໃດອີກບາດນີ້? ສຽບມັນນີ້. ໂຕນີ້ແຮງບໍ່ໄດ້ເບິດສອງເລີຍບໍ່? ໂຕໃດອັນໜຶ່ງ? ໂຕນີ້ບໍ່ໄດ້. ໂຕນີ້ບໍ່ໄດ້. ໂດຍ. ໂຕນີ້ໄດ້ຢູ່. ໂຕນີ້ກໍໄດ້ທັງເທິງບໍ່ໂຕນີ້? ໂດຍ. ແລ່ນທາງເທິງຕົວລຸ່ມບໍ່ໄດ້ ພີ່ນ້ອງເອີຍ. ໂອ້ ເພິ່ນມາຕ້ອງບອກບ່າວວຽງ ໃຫ້ບອກພໍ່ແກ້ວເພິ່ນເນາະ ວ່າໄດ້ແກ້ຫຼາຍຢູ່ເດ້ພີ່ນ້ອງເອີຍ. ກ່ອນນີ້ກໍຈັກວ່າໄດ້ຊື້ອັນກອນໂຕຍາວກວ່ານີ້ມາໃສ່ໃໝ່ບໍ່ຈັກພີ່ນ້ອງເອີຍ ກອນນີ້ ເພາະມັນມີສອງ ໂຕນີ້ກໍກອນບໍ່ເຖິງນີ້ພີ່ນ້ອງ. ຄືວ່າຫຍັບກອນຂຶ້ນອີກ ຫຍັບກອນຂຶ້ນອີກໄດ້ບໍ່? ມັນກໍບໍ່ໄດ້ນະ ຫຍັບກອນຂຶ້ນອີກເນາະ. ນີ້ນະພີ່ນ້ອງ ອັນນີ້ມັນນີ້ສັ້ນນີ້ ໂຕນີ້ມັນສັ້ນແລ້ວມັນລັອກ ມັນບໍ່ເຂົ້າຮູມັນພີ່ນ້ອງເອີຍ ມັນຮອດບໍ່ເຖິງ ແລ້ວມັນຕົກລົງມາ. ແຕ່ກໍບໍ່ປານໃດດອກພີ່ນ້ອງເນາະ ແຕ່ກໍຢ້ານຢູ່ ເວລານອນກໍເນາະ ມັນເປັນເຮືອນສອງຊັ້ນກໍແມ່ນພີ່ນ້ອງເອີຍ. ສ່ວນໜ້ອຍດອກຄົນຊິປີນຂຶ້ນໄດ້ ນອກຈາກວ່າໃຊ້ຫົວຄັນດອກຄັນໄດ. ແຕ່ກໍເພື່ອຄວາມໝັ້ນແນ່ນອນພີ່ນ້ອງເນາະ ເພື່ອຄວາມແນ່ນອນກໍຕ້ອງໄດ້ໃຫ້ເພິ່ນມາແປງໃຫ້ຫັ້ນແຫຼະພີ່ນ້ອງເອີຍ. ອັນນີ້ຄືນ້ອງວັດໄຊກໍບໍ່ໄດ້ຈັບຜິດບໍ່ໄດ້ຫຍັງເດ້ພີ່ນ້ອງເນາະ ກໍເວົ້າຕາມຄວາມຈິງພີ່ນ້ອງເນາະ ອັນໃດມັນບໍ່ຄັກບໍ່ແນ່ ເຮົາກໍບອກໃຫ້ເພິ່ນມາເຮັດໃຫ້ໃໝ່ພີ່ນ້ອງເນາະ. ຄືບໍ່ຕາມປະຕູອັນນີ້ມັນບໍ່ຄັກ ອັນນີ້ເຮົາກໍບອກເພິ່ນພີ່ນ້ອງເອີຍ ໃຫ້ເພິ່ນມາແກ້ໃຫ້. ດຽວບອກໃຫ້ນ້ອງຖອຍທອງມາແກ້ພວກອັນນີ້ກ່ອນນີ້ພີ່ນ້ອງເອີຍ ພວກອັນປະຕູຫ້ອງນອນກັບປະຕູຫົວຄັນໄດທາງຂຶ້ນນີ້ແຫຼະ. ເພາະວ່າມັນກໍ ໂອ້ຍ ມັນເປັນນ້ອງວັດໄຊນອນຜູ້ດຽວກໍຢ້ານຄືກັນເດ້ພີ່ນ້ອງເນາະ ບໍ່ກ້ານອນຄືກັນ. ແລ້ວນ້ອງມາຍເພິ່ນກໍເປັນຜູ້ຍິງອີກບາດນີ້ພີ່ນ້ອງເອີຍ. ດຽວບອກໃຫ້ນ້ອງຖອຍເພິ່ນມາແກ້ໃຫ້ເນາະ. ຫ້ອງນ້ຳກໍນ້ຳມັນອັ່ງແບບນີ້ ອັ່ງຢູ່ທາງກາງເລີຍພີ່ນ້ອງເນາະ. ດຽວຂໍອະນຸຍາດພີ່ນ້ອງເອີຍ ນ້ຳມັນບໍ່ຢາກໄຫຼ ຢາກອັ່ງແຖວນີ້ເນາະ ອັ່ງແຖວຂອບເບື້ອງພຸ້ນ. ເຫັນຫ້ອງນ້ຳນີ້ກໍບໍ່ແມ່ນວ່າເທໄດ້ເທໄດ້ພີ່ນ້ອງເນາະ. ບໍ່ແມ່ນວ່າເທເປັນແລ້ວເທໄປ ຕ້ອງມີແບບວ່າເທໃຫ້ທາງນີ້ໃຫ້ມັນສູງກວ່າ ແລ້ວກໍທາງອັນນ້ຳໄຫຼອອກໃຫ້ມັນຕ່ຳລົງພີ່ນ້ອງເນາະ. ແຕ່ວ່ານີ້ມັນ ທາງມັນຢາກພຽງກັນເບິດເລີຍນະພີ່ນ້ອງເນາະ. ເວົ້າງ່າຍກໍບາງເທື່ອທາງນີ້ຢາກຫຼຸບອີກຊ້ຳນີ້ ທາງເບິ່ງນີ້. ເອົາ ພີ່ນ້ອງເນາະ ກະຄືຊິປະມານນີ້ແຫຼະພີ່ນ້ອງເນາະ. ຄລິບນີ້ກະອັບເດດໃຫ້ພີ່ນ້ອງເບິ່ງກ່ອນຄ່າວໆ ພີ່ນ້ອງເນາະ. ຊິໄດ້ແກ້ຫຼາຍຢູ່ເຮືອນນ້ອງມາຍນີ້ເບິ່ງຊົງເນາະ. ດຽວບອກນ້ອງໆເພິ່ນມາເຮັດໃຫ້ເພິ່ນພີ່ນ້ອງເນາະ ວ່າໄດ້ນອນ ມື້ນີ້ນອນກະຫຼັບແລ້ວພີ່ນ້ອງເນາະ. ນອນແບບນີ້ກະລະຫວາດລະແວງ ຈະວ່າໄດ້ຍິນສຽງນັ້ນກອກແກກໆ ປຸດ ຮູ້ເມື່ອຂຶ້ນມາຕື່ນເດ້ພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ນ້ອງພໍໄຊກໍຊິໄດ້ຂໍລາພໍ່ແມ່ພີ່ນ້ອງໄປກ່ອນເນາະພີ່ນ້ອງເນາະ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊໃຫ້ນ້ອງພໍໄຊແດ່ພີ່ນ້ອງເນາະ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມ. ຂໍໃຫ້ທຸກຄົນຢູ່ດີມີແຮງ ລ່ຳລວຍລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.